ທີ່ມາເຮັດຄລິບ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ທີ່ເພິ່ນຄອຍຊັບພອດ ຫຼືວ່າເພິ່ນຄອຍຊ່ວຍເຫຼືອບ່າວແອນກັບສາວໃໝ່ນີ້ເນາະ ນ້ອງເນາະ. ຖ້າວ່າບໍ່ມີເພິ່ນນີ້ ໂອ້ ຊິໄດ້ບໍ່ສາວໃໝ່? ບໍ່ໄດ້ ບໍ່ໄດ້ເນາະ. ຈັກຊິຫາເງິນໃສມາຊື້ອຸປະກອນ ຫຼືວ່າຫາເງິນໃສມາສ້າງ ຫຼືວ່າຈ້າງສ້າງຫັ້ນແຫຼະ. ສາບນອກສາບໃນ ອັນຫ້ອງຄົວ ຫຼືວ່ານອກບ້ານຫັ້ນແຫຼະ ກໍເປັນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ຊ່ອຍ. ມື້ກ່ອນກໍ ບ່າວແອນກໍຖ່າຍຄລິບແລ້ວ ແຕ່ວ່າມັນກໍຍັງບໍ່ທັນແລ້ວເສັດສິ້ນຫັ້ນນະ ເວົ້າງ່າຍກໍ ເຊິ່ງມື້ນີ້ກໍມັນແລ້ວເສັດສິ້ນແລ້ວ. ເພິ່ນຈະຄອຍເອີ່ຍຊື່ເພິ່ນ ທັງແມ່ມິນຕາ ທ່ານທີໜຶ່ງ ທ່ານທີສອງນີ້ກໍຈະເປັນພໍ່ຄຳໄຊ ທ່ານທີສາມນີ້ກໍຈະເປັນແມ່ເພັດ ຄົນທີ່ເພິ່ນຊ່ວຍເຫຼືອຫ້ອງນ້ຳແຕ່ແລກໆ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເອົາ ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດຍາມແລງໆເດີພີ່ນ້ອງເອີຍ. ບັນຍາກາດ 6 ໂມງກວ່າໆແລ້ວເນາະພີ່ນ້ອງເນາະ. ກໍພໍດີວ່າບ່າວແອນກໍຫາກໍມາແຕ່ວຽກນັ້ນແຫຼະເນາະພີ່ນ້ອງເນາະ. ເຊິ່ງແມ່ນວ່າປັດຈຸບັນນີ້ກໍ ໂອ້ ຄ່ອນຂ້າງຈະທໍ້ແທ້ພໍສົມຄວນເນາະພີ່ນ້ອງເນາະ. ໄປຖ່າຍໃຜກໍຍອດວິວກໍພໍໄດ້ແຕ່ສ່ຳນີ້ເນາະພີ່ນ້ອງເນາະ. ຈົນຊິເບິດເດືອນແລ້ວກໍຍັງບໍ່ທັນຮອດ 100 ຫຼຽນເນາະພີ່ນ້ອງເນາະ. ກະຈົນທໍ້ເນາະພີ່ນ້ອງ ແຕ່ລະມື້ກະຈົນບໍ່ຢາກອອກແຕ່ບ້ານພຸ້ນແຫຼະ ເວົ້າງ່າຍໆກະໄດ້ເນາະພີ່ນ້ອງເນາະ. ກະພໍດີວ່າສຳລັບຄລິບນີ້ເນາະພີ່ນ້ອງ ບ່າວແອນກະຈະມາຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ຢູ່ເມກາ ຫຼືວ່າຢູ່ເຢຍລະມັນນັ້ນແຫຼະ ທັງສອງທ່ານເພິ່ນນີ້ແຫຼະ. ຄືຄລິບຈະຂອບໃຈທາງຜູ້ໃຫຍ່ໃຈດີນີ້ກະນີ້ແຫຼະ ເລື່ອງການສ້າງບ້ານ ເພາະວ່າບໍ່ມີຜູ້ໃຫຍ່ທັງສອງທ່ານເພິ່ນນີ້ກະ ບ້ານທີ່ຢູ່ທາງຫຼັງບ່າວແອນນີ້ແຫຼະເນາະພີ່ນ້ອງເນາະ ກະຄືຊິບໍ່ເສັດສິ້ນ. ໄດ້ທັງຜູ້ຫຼັກຜູ້ໃຫຍ່ທັງສອງທ່ານ ທ່ານໜຶ່ງກະຢູ່ເມກາເນາະ ທ່ານທີສອງກະເພິ່ນກະຢູ່ເຢຍລະມັນ. ທ່ານແລກໆກະຄືນີ້ແຫຼະ ທາງແມ່ມິນຕາເພິ່ນ ທ່ານທີສອງກະຄືພໍ່ຄຳໄຊ. ສອງທ່ານເພິ່ນນີ້ຈະຢູ່ຄົນລະປະເທດເນາະພີ່ນ້ອງເນາະ ທີ່ເພິ່ນຊ່ວຍເຫຼືອບ່າວແອນນີ້. ບ່າວແອນກະບໍ່ມີຫຍັງທີ່ຕອບແທນບຸນຄຸນເພິ່ນ ກະຄືມື້ນີ້ກະຈະມາຂອບບຸນຂອບຄຸນທັງສອງທ່ານ ແລະກະພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມຄລິບບ່າວແອນນັ້ນແຫຼະເນາະພີ່ນ້ອງເນາະ. ກ່ອນອື່ນບ່າວແອນກໍຂໍຂອບບຸນຂອບຄຸນທັງສອງທ່ານ ທັງແມ່ມິນຕາ ແລະກະທັງພໍ່ຄຳໄຊ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທັງສອງທ່ານເພິ່ນຫຼາຍໆ. ຂໍໃຫ້ຄອບຄົວເພິ່ນຈົ່ງມີແຕ່ຄວາມສຸກກາຍສຸກໃຈ. ປີໃໝ່ນີ້ກໍຂໍອວຍພອນໃຫ້ທັງພໍ່ກັບແມ່ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ເດີນທາງໄປໃສກະຂໍໃຫ້ຕະຫຼອດປອດໄພ ໜ້າທີ່ການງານ ຫຼືວ່າຄອບຄົວຂອງເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ພໍ່ແມ່ພີ່ນ້ອງ FC ກໍຄືກັນ ພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງກ່ອນໃນເຮືອນເນາະພີ່ນ້ອງເນາະ. ປັດຈຸບັນນີ້ກະສາບແລ້ວແລ້ວເນາະພີ່ນ້ອງເນາະ ກະເພື່ອຊິໄດ້ສ່ຳນີ້ນະ ບໍ່ແມ່ນຊິເປັນຂອງງ່າຍໆເນາະພີ່ນ້ອງເນາະ. ສອງຄົນ ບ່າວແອນກັບສາວໃໝ່ນີ້ ເກັບຫອມຍອມຢິບເນາະພີ່ນ້ອງເນາະ ເພື່ອຈະໄດ້ສ່ຳນີ້. ບ່າວແອນກະເຮັດງານຢູ່ໄທແດ່ ສາວໃໝ່ກະເຮັດງານນິຄອນແຕ່ກ່ອນເນາະພີ່ນ້ອງ ເພື່ອຊິໄດ້ສ່ຳນີ້. ກະຄືເຮືອນຫຼັງນີ້ນະ ບ່າວແອນເຮັດນີ້ກໍ ໂອ້ ຕັ້ງແຕ່ກໍ່ເນາະພີ່ນ້ອງ ກໍ່ ໃສ່ບານປະຕູ ຕັ້ງວົງກົບ ມີເງິນສ່ຳໃດກະເອົາສ່ຳນັ້ນຫັ້ນແຫຼະເນາະພີ່ນ້ອງ ຊື້ອຸປະກອນກໍໄດ້. ແຕ່ວ່າສິ່ງໃດທີ່ບ່າວແອນເຮັດບໍ່ໄດ້ຫຼາຍກະຈ້າງຊ່າງເພີ່ມຫັ້ນແຫຼະ ເວົ້າງ່າຍກໍໄດ້ພີ່ນ້ອງເນາະ. ກະຊັ້ນບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປທາງໃນພຸ້ນແຫຼະພີ່ນ້ອງເນາະ. ນີ້ແຫຼະຈະເປັນບັນຍາກາດຍາມແລງໆ ບັນຍາກາດ 6 ໂມງກວ່າໆເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວແອນກະນີ້ແຫຼະ ຊິໄດ້ພາທາງຜູ້ຫຼັກຜູ້ໃຫຍ່ ຄົນທີ່ເພິ່ນຊ່ວຍສ້າງບ້ານນີ້ແຫຼະເນາະ. ຖ້າວ່າບໍ່ມີເພິ່ນນີ້ກໍ ໂອ້ ກະຄືຊິບໍ່ແລ້ວແຫຼະເນາະພີ່ນ້ອງເນາະ. ແຕ່ກ່ອນນີ້ຈະມີຕົ້ນໄມ້ເດີພີ່ນ້ອງຢູ່ໜ້າບ້ານ ແຕ່ວ່າບ່າວແອນຕັດອອກເນາະພີ່ນ້ອງ ມັນຕົກລົງຫັ້ນນະພີ່ນ້ອງ ໃບມັນຕົກລົງຫຼາຍ. ບ່າວແອນກໍເລີຍຕັດສິນໃຈຕັດອອກເນາະພີ່ນ້ອງ ວ່າຈະເອົາຕົ້ນອື່ນມາທົດແທນ ເປັນພວກປະເພດຕົ້ນໄມ້ກິນໝາກຫັ້ນແຫຼະເນາະພີ່ນ້ອງເນາະ. ດຽວຈະພາພໍ່ແມ່ພີ່ນ້ອງ FC ເຂົ້າໄປທາງໃນກ່ອນເນາະພີ່ນ້ອງ ແຕ່ວ່າມັນກະຊິມົວໆແດ່ແຫຼະ ເພາະວ່າມັນກະເລີ່ມຄ່ຳແດ່ຫັ້ນແຫຼະເນາະ. ເຊິ່ງແມ່ນວ່າຊ່າງເພິ່ນກະແລ້ວມື້ວານນີ້ເນາະພີ່ນ້ອງເນາະ ເພິ່ນຕິດກະໂຫຼໃຫ້ ນີ້ແຫຼະ ຕິດກະໂຫຼ. ນນີ້ຈະເປັນກະໂຫຼຄັນໄດເນາະ ກະໂຫຼຄັນໄດ. ອັນນັ້ນຈະເປັນແປ້ນມ້ານັ່ງ ແຕ່ເສດຖີກໍຈະສູງໆແດ່. ນີ້ແຫຼະ ກໍຈະພາອັນພໍ່ແມ່ພີ່ນ້ອງ FC ມາຮັບຊົມກ່ອນເນາະພີ່ນ້ອງເນາະ. ຫຼືວ່າທາງຜູ້ຫຼັກຜູ້ໃຫຍ່ຄົນທີ່ເພິ່ນຊ່ວຍບ່າວແອນນັ້ນແຫຼະ ທັງສອງທ່ານນັ້ນແຫຼະ ກໍຈະໃຫ້ເພິ່ນເບິ່ງນີ້ແຫຼະ. ຈົນໄຕ້ໄຟແລ້ວເດ້ ບໍ່ແມ່ນວ່າບໍ່ໄຕ້ໄຟ ໄຕ້ໄຟແລ້ວ. ດຽວເຂົ້າໄປຂ້າງໃນກ່ອນ ສາວໄມເພິ່ນກໍເຮັດກິນຢູ່ຂ້າງໃນພຸ້ນແຫຼະ. ນີ້ແຫຼະ ອັນນີ້ຈະເປັນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນສາບໃຫ້. ນີ້ແຫຼະ ແຕ່ວ່າກ້ອງກໍເລີ່ມມົວແລ້ວເດ້ ເພາະວ່າມັນຄ່ຳແລ້ວ. ດຽວຈະໃຫ້ເຂົ້າໄປເບິ່ງຂ້າງໃນພຸ້ນແຫຼະ ສາວໄມກໍເຮັດຫຍັງເດ້ ໄລ່ນ້ຳຈາດໆຈາດໆຢູ່. ເພິ່ນໄລ່ນ້ຳບໍ່? ໂອ້ ເພິ່ນແຕ່ງຢູ່ແຕ່ງກິນແລ້ວບໍ່ ຫຼືວ່າຈັ່ງໃດ? ຄືໄດ້ຍິນສຽງນ້ຳຈວກໆຈວກໆຢູ່. ໂອ້ ເພິ່ນເປີດນ້ຳ. ອັນນີ້ກໍຈະເປັນຫ້ອງນ້ຳອາບ ກະທາງຊ່າງເພິ່ນກໍຫາກະຕິດແລ້ວນີ້ແຫຼະ. ນີ້ແຫຼະ ຫ້ອງນ້ຳອາບ ແລ້ວກໍຫ້ອງນ້ຳຖ່າຍ ບ່າວແອນຈະເຮັດສອງຫ້ອງຫັ້ນແຫຼະ. ໂອ້ ສາວໄມກໍຈະເຮັດພຽງອັນນະ. ສະບາຍດີພໍ່ແມ່ພີ່ນ້ອງ. ນັ້ນເດ້ ເຮັດຫຍັງອັນນະ? ເຮັດກະປູ. ແຈ່ວກະປູບໍ່? ແຈ່ວກະປູກັບແກງຂຽດນ້ອຍ. ແກງຂຽດນ້ອຍ. ໄດ້ຂຽດນ້ອຍມາໃຊ້ນີ້ນະ. ຄືບໍ່ຈະແຈ້ງນະມຸມນີ້ ຕ້ອງມຸມນີ້. ເພິ່ນຊິແກງຂຽດນ້ອຍກັບແຈ່ວກະປູ. ໃສ່ຜັກບົ່ວ. ແກງຂຽດນ້ອຍໃສ່ຜັກບົ່ວ. ມັນມັນແລ້ວກະປູ. ສຽງໄດ້ນ້ຳກໍຍົ່ງໆຢູ່ ບໍ່ຮູ້ວ່າຊິໄດ້ຍິນເນາະ. ກະບໍ່ເປັນຫຍັງ ໄດ້ຍິນຢູ່ດອກ. ຄົນກະປູກ່ອນຈັກທີ ໃຫ້ມັນດີ. ສຽງໄດ້ນ້ຳມັນ ເພາະວ່າເຮົາບໍ່ໄດ້ມີໄມເດ້ ມັນກໍເລີຍຢາກດັງໆແດ່ ເພາະວ່າບໍ່ມີໄມເນາະພີ່ນ້ອງ. ຖ້າວ່າມີໄມນີ້ກະຊິໂອເຄຢູ່. ນີ້ແຫຼະ ມື້ນີ້ກະນີ້ແຫຼະ ຈະມາຣີວິວສິ່ງທີ່ທາງຊ່າງເພິ່ນເຮັດແລ້ວໄປມື້ກ່ອນໆເນາະ ສາວໄມ. ອັນນີ້ກໍຈະເປັນບ່ອນດັງໄຟ ບ່ອນດັງໄຟ ບ່ອນດັງໄຟນີ້ຈະເຮັດສອງເຕົາ. ເວົ້າງ່າຍກໍເຄົາເຕີມັນມີລີ້ນຊັກເນາະພີ່ນ້ອງ. ບ່ອນນີ້ກໍຈະເປັນບ່ອນອັນນະ ຂີ້ເຖົ້າຕົກ. ອັນນີ້ກໍຈະເປັນບ່ອນປີ້ງ ຫຼືວ່າປີ້ງນຳ ໜຶ້ງເຂົ້າໄປນຳກໍໄດ້ເນາະ. ນີ້ແຫຼະ ກະປູມັນ ກະປູ ມາເດີພີ່ນ້ອງເດີ. ແກງກໍຄືກະປູ ມັນບໍ່ຮູ້ບໍ່ ແມ່ນບໍ່? ບໍ່ລະ ກໍຈະມີແຕ່ຂວດນີ້ພີ່ນ້ອງເອີຍ ມັນ ເພາະວ່າເປີດນ້ຳ ດຽວມັນຈະໄປປິດນ້ຳພີ່ນ້ອງ. ຫາກັບມາເມື່ອກີ້ນີ້ແຫຼະ ໄປເບິດມື້ເບິດເວັນນະພີ່ນ້ອງ ໄດ້ມາຈອດວິວ. ປັດຈຸບັນນີ້ກໍເລີ່ມທໍ້ແທ້ ທໍ້ຖອຍແທ້ພີ່ນ້ອງເອີຍ ມັນບໍ່ມີຍອດວິວ ທາງເຮົາກໍຍອມຄືກັນນະພີ່ນ້ອງ. ເພື່ອຈະໄດ້ 1000 ວິວນີ້ ໂອ້ ບໍ່ແມ່ນຂອງງ່າຍໆ ເພື່ອຊິໄດ້ວິວມາກະ ຊີມເອົາເດີ. ຍັງບໍ່ໄດ້ໃສ່. ແຊບຢູ່. ກິນເຂົ້າກັບແຈ່ວກະປູມື້ນີ້ເນາະພີ່ນ້ອງ ກັບແກງຂຽດນ້ອຍພ້ອມ. ເອົາມາໄດ້ຂຽດນ້ອຍນີ້ນະ ຊື້ບໍ່ເມຍ? ຊື້. ເທົ່າໃດນີ້? 20 ພັນ. ແກງຂຽດນ້ອຍ ຂຽດນ້ອຍຄົນບໍ່ໄດ້ ແລ້ວຕ້ອງໄປກ້ານ ຂຽດນ້ອຍ ກ້ານເຮົາກໍໄດ້ຢູ່ ຂຽດນ້ອຍນີ້ ແຕ່ບໍ່ຮູ້ວ່າພໍ່ແມ່ພີ່ນ້ອງ FC ກິນຢູ່ບໍ່ຂຽດນ້ອຍ. ໂອ້ ມີຂຽດຕາແອ່ງນຳເດ້. ມີຂຽດຕາອອກຕາແອ່ງ. ມື້ນີ້ກໍລອງເຄົາເຕີໃໝ່ ຫາກໍເຮັດແລ້ວມື້ວານນີ້ ເຄົາເຕີກໍຫາກໍແລ້ວມື້ວານນີ້ ເພາະວ່າທາງຊ່າງເພິ່ນເຮັດໃຫ້ກໍ ໂອ້ ດົນພໍສົມຄວນເນາະພີ່ນ້ອງ ເພິ່ນແບບວ່າເພິ່ນຢຸດງານ ເພິ່ນຄາວຽກ ເພິ່ນກໍເລີຍດົນແດ່. ນີ້ແຫຼະສິ່ງທີ່ໄດ້ຈາກທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ແມ່ໃໝ່. ແມ່ນ. ຖ້າວ່າບໍ່ໄດ້ຜູ້ຫຼັກຜູ້ໃຫຍ່ເພິ່ນ ບໍ່ຮູ້ວ່າຊິແລ້ວຫຼືບໍ່ເນາະ. ຕັ້ງໆແທ້ນີ້ ບໍ່ໃສ່ກໍໄດ້. ຖ້າວ່າບໍ່ໄດ້ຈາກຜູ້ຫຼັກຜູ້ໃຫຍ່ເພິ່ນນີ້ກໍບໍ່ຮູ້ວ່າຊິແລ້ວຫຼືບໍ່ ໂດຍນ້ຳພັກນ້ຳແຮງເຮົາກໍ ໂອ້ ຖືວ່າເກັບຫອມຈອມຍິບໄປເນາະ ແມ່ໃໝ່. ແມ່ນ. ຖ້າວ່າເຮົາບໍ່ປະຢັດນີ້ ໂອ້ ບໍ່ໄດ້ເດ້. ຊິໄດ້ຫຼັງຄາ. ຄືບ່າວແອນເຄີຍເວົ້າໃນຄລິບກ່ອນໆ ແຫຼະເນາະພີ່ນ້ອງ ກ່ອນຊິໄດ້ບ້ານຫຼັງນີ້ນະ ບ່າວແອນກັບສາວໃໝ່ນະ ໂອ້ ສູ້ງານມາຂະໜາດໃດພີ່ນ້ອງເອີຍ. ບໍ່ແມ່ນວ່າຊິໄດ້ເງິນຈາກຢູທູບເດ້ ເງິນຢູທູບຂອງບ່າວແອນນີ້ ບ່າວແອນເວົ້າຕົງໆເລີຍ ບໍ່ໄດ້ໃຊ້ ບໍ່ໄດ້ໃຊ້ ພໍໄດ້ໃຊ້ເນາະພີ່ນ້ອງເນາະ ແຕ່ວ່າບໍ່ແມ່ນວ່າຊິໄດ້ຫັ້ນໄດ້ນີ້ດອກ. ສິ່ງທີ່ບ່າວແອນໄດ້ຈາກຢູທູບນີ້ກໍຄື ກະເບື້ອງກັບໄມ້ ກະເບື້ອງກັບໄມ້ ເງິນຢູທູບເນາະພີ່ນ້ອງ ທີ່ປະຢັດມາ. ສິ່ງອື່ນນີ້ບ່າວແອນບໍ່ໄດ້ໄດ້ເງິນຈາກຢູທູບ ເພາະວ່າບໍ່ທັນເຮັດ ເພາະວ່າບໍ່ທັນເຮັດຢູທູບແຕ່ກ່ອນເນາະພີ່ນ້ອງ. ອາດຈະໜ້ອຍວ່າ ໂອ້ ພໍ່ແມ່ພີ່ນ້ອງຄິດວ່າ ໂອ້ ເຮັດຢູທູບໄດ້ບ້ານຫຼັງໃຫຍ່ແທ້ ອັນນັ້ນບໍ່ແມ່ນພີ່ນ້ອງ ກໍຄືເງິນຂອງເຮົາສອງຄົນທີ່ເກັບອອມມາແຕ່ກ່ອນນັ້ນແຫຼະ. ຄືສະໄໝນີ້ກໍເຮັດ ງານກ້ອງ ເຮັດງານກ້ອງເນາະ ເຮັດກໍ່ສ້າງ ກັບໄປເຮັດກໍ່ສ້າງ ກັບໄປໄທແດ່ ສອງຄົນເຮັດ ສອງຄົນຫາໄດ້ປູນ ບ່າວແອນກໍຊື້ປູນໄວ້ ໄດ້ບລັອກກໍຊື້ບລັອກໄວ້ ເພາະວ່າກ່ອນຊິໄດ້ສ່ຳນີ້ບໍ່ ເພາະວ່າບ່າວແອນກໍ່ເອງ ທາງໃນກໍສາບເອງເນາະພີ່ນ້ອງ. ບ່າວແອນກໍຈ້າງເປັນບາງສ່ວນ ຄືຫຼັງຄາຢູ່ເທິງກໍຈ້າງນຳ ເຮັດເອງນຳ ແຕ່ວ່າບ່າວແອນກໍເຮັດ ແລ້ວກໍຈ້າງຊ່າງມານຳ ອັນນີ້ເນາະພີ່ນ້ອງ ເພື່ອຈະໄດ້ສ່ຳນີ້ ກໍຖືວ່າ ໂອ້ ເງິນຢູທູບກໍບໍ່ໄດ້ປະໝາດເນາະ ແຕ່ກໍໄດ້ຢູ່ ກໍໄດ້ ມັນບໍ່ຫຼາຍເນາະພີ່ນ້ອງ ໄດ້ພໍໄດ້ໃຊ້ ມັນບໍ່ເຖິງຂະໜາດວ່າ ໂອ້ ເຮົາຊິເກັບມາເປັນກ້ອນເປັນໜ່ວຍ ເຖິງຊິໄດ້ຫຼາຍປານນັ້ນເນາະພີ່ນ້ອງ. ມີແຕ່ວ່າພໍໃຊ້ໄປແຕ່ລະເດືອນນີ້ແຫຼະ ບາງເດືອນກໍໄດ້ກົດແດ່ ບາງເດືອນກໍບໍ່ໄດ້ກົດແດ່ ແຕ່ກໍເຮັດໄປ. ສ້າງຄ່າອຸປະກອນ ຄືຄ່າສ້າງມັນກໍບໍ່ໜັກເນາະ ແຕ່ວ່າມັນຈະໜັກ ອັນແນວຊື້ອຸປະກອນເນາະ. ແມ່ນ. ມັນໜັກຕົວນີ້. ນີ້ເດ້ ກ່ຽວກັບປູ ມັນຈະໜັກຕົວນີ້ ຄືອັນນີ້ແຫຼະນີ້ ມັນຍັງເພິ່ນເອີ້ນຫຍັງ ຊິງບໍ່ນີ້ນະ? ຈັກເດ້. ຊິງເນາະພີ່ນ້ອງ ແຕ່ວ່າບ່າວແອນຈະເອີ້ນວ່າປະຕູອັນປິດເຄົາເຕີເນາະພີ່ນ້ອງ ແຕ່ຝັ່ງໄທເພິ່ນເອີ້ນຊິງ. ສອງອັນນີ້ກະ 2,000 ບາດ ຖືວ່າແພງເນາະ. ອັນນີ້ກະ 800 ລ້າງຖ້ວຍນີ້ ແຕ່ວ່າຍັງບໍ່ໄດ້ມີອັນນ້ຳດອກພີ່ນ້ອງ ເພາະວ່າບ່າວແອນຍັງບໍ່ໄດ້ມີແທັງນ້ຳ ກໍມີແຕ່ວ່າເຮັດບ່ອນລ້າງມືໃສ່ ຫຼືວ່າເປີດໄດ ແຕ່ວ່າເປີດໄດມັນກໍອາດຈະບໍ່ສະດວກເນາະ ເວລາທີ່ເຮົາຢາກໃຊ້ ເຮົາຕ້ອງໄປແລ່ນໄປເປີດໄດ ແຕ່ວ່າຖ້າວ່າມີແທັງນ້ຳກໍຈະໂອເຄ ແທັງນ້ຳ ຫຼືວ່າມີໄດແຮງສົ່ງ ຫຼັງຈາກມີແທັງນ້ຳເນາະ ສະໄໝ ເຮົາເລີຍໄດ້ໃສ່ຖັງກ່ອນ. ແມ່ນ ກໍເລີຍຈຳເປັນຕ້ອງເອົານ້ຳໃສ່ຖັງໄວ້ນີ້ແຫຼະ ເພື່ອມີບ່ອນເຮັດຢູ່ເຮັດກິນ ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳ. ອ້າວ ລືມກະປູໂຕນີ້ ນີ້ແຫຼະ. ໜຶ້ງກໍບໍ່ໄດ້ມີຫຍັງກິນຫຼາຍດອກ ມີແຕ່ວ່າກິນແຈ່ວກະປູກັບ ແກງຂຽດ ແກງຂຽດເນາະພີ່ນ້ອງເນາະ. ກິນສອງຄົນ ສອງຄົນ ກໍ FC ກໍຖາມມາຢູ່ເດ້ເນາະພີ່ນ້ອງ ເພິ່ນວ່າເປັນຫຍັງບ່າວແອນຄືຍັງບໍ່ເອົາລູກ ເພິ່ນວ່າເນາະພີ່ນ້ອງ. ກໍນີ້ແຫຼະ ໃຫ້ສະໄໝເພິ່ນຕອບ FC ໃນສະໄໝເຮັດກິນນຳ ແລ້ວກໍຕອບ FC ໄປນຳ. ກະຖ້າແບບວ່າ ຖ້າເງິນຮອດປະມານປີ 2 ປີ ຫຼື 3 ປີເນາະ ຈຶ່ງເອົາໄດ້ ເພິ່ນວ່າ. ແມ່ນ. ຖ້າວ່າເຮົາບໍ່ໄດ້ເກີດທຳມະຊາດເດ້ ເຮົາຜ່າຕັດເນາະ ກໍເລີຍເອົາ ບໍ່ທັນກ້າເອົາຊີ້. ແບບວ່າເວົ້າງ່າຍໆກະຕອນຄອດນະ ສະໄໝເພິ່ນໄປຄອດທຳມະຊາດນະພີ່ນ້ອງ ຄວາມໝາຍວ່າ ຖ້າຄອດທຳມະຊາດແລ້ວ ຜ່າອອກເນາະພີ່ນ້ອງ ຜ່ານ 6 ເດືອນແລ້ວເອົາໄດ້. ແມ່ນ ແລະຫຼັງຈາກທີ່ນີ້ກະບໍ່ໄດ້ຢູ່ນຳຊ້ຳລູກກັນເນາະ ເພິ່ນກະເກີດມາຢູ່ນຳ 6 ມື້ 5 ມື້ 6 ມື້ 5 ມື້ 6 ມື້ ອາດຈະເປັນບຸນວາສະໜາ ເພິ່ນເກີດມາສ່ຳນັ້ນເນາະ ເຮົາກໍຄິດໄປທາງທີ່ດີນະພີ່ນ້ອງ. ມີແຕ່ວ່າຄົບ 2 ປີແລ້ວເນາະພີ່ນ້ອງ 2 ປີກວ່າໆແລ້ວ ກໍມີແຕ່ວ່າຕັ້ງເປົ້າໝາຍໄວ້ເນາະ ມີເງິນເລັກໆນ້ອຍໆກໍຈັ່ງຊິເອົານະພີ່ນ້ອງ ເພາະວ່າທຸກສິ່ງທຸກຢ່າງມັນຕ້ອງໃຊ້ເງິນ ໄປໂຮງໝໍກໍເງິນເນາະພີ່ນ້ອງ ເຮັດນັ້ນເຮັດນີ້ເງິນເບິດເນາະພີ່ນ້ອງເນາະ. ເພາະວ່າເຮົາຍົກຕົວຢ່າງຄືເຮົາໄປຫາໝໍ ເຮົາກໍຕ້ອງຈ້າງລົດເພິ່ນເນາະ ເງິນອີກ ເງິນຂັ້ນຕ່ຳກໍ 1,000 ບາດ ໄປກັບ 1,000 ບາດ ແຕ່ທີ່ນີ້ມັນພັດ ລົດຫາຍາກໄດ໋ ເຮົາຈຳເປັນ ພັດເພິ່ນເວົ້າເທົ່າໃດເຮົາກໍໃຫ້ເທົ່ານັ້ນເນາະ ມັນກໍເລີຍຍາກເນາະ ພີ່ນ້ອງເນາະ. ກໍເລີຍປັດຈຸບັນນີ້ກໍຄ່ອຍເກັບອອມເງິນເລັກໆນ້ອຍໆ ເຮົາກໍຍັງບໍ່ໄດ້ແດ່ ແມ່ນ ເພາະວ່າຍັງບໍ່ໄດ້ມີເງິນເປັນກຳເປັນກ້ອນ ເຮົາເວົ້າງ່າຍໆ ກໍມີແຕ່ວ່າພໍໃຊ້ໄປວັນໆ ຄິດເຖິງຖ້າວ່າລູກເກີດມາ ເຮົາຕ້ອງ ຄ່າໃຊ້ຈ່າຍມັນກໍຊິຫຼາຍຫັ້ນແຫຼະ ກໍເລີຍວ່າ ເກັບເງິນກ່ອນ ເກັບເງິນກ່ອນ ພີ່ນ້ອງເນາະ. ພຸ້ນແຫຼະ ມື້ພ້ອມ ຫຼືວ່າສາມາດທີ່ແບບວ່າມີເງິນໃຊ້ໃນຈຳນວນນັ້ນເນາະ ເຮົາກໍຊິເອົາໃຫ້ພີ່ນ້ອງ ກໍລໍເວລາພ້ອມ ລໍເວລາທີ່ທາງແພດເພິ່ນສັ່ງໄວ້ໃຫ້ແຫຼະ 2 ປີ ຫຼືວ່າ 3 ປີຈັ່ງດີເພິ່ນວ່າ ກໍເລີຍລໍຈັງຫວະທີ່ພ້ອມ ພີ່ນ້ອງເນາະ. ແຕ່ວ່າສຳລັບຄລິບນີ້ກໍບໍ່ມີຫຍັງຫຼາຍແຫຼະ ບ່າວແອນກໍນີ້ແຫຼະ ທີ່ມາຫາເຮັດຄລິບຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ທີ່ເພິ່ນຄອຍຊັບພອດ ຫຼືວ່າເພິ່ນຄອຍຊ່ວຍເຫຼືອບ່າວແອນກັບສາວໃໝ່ນີ້ເນາະ ພີ່ນ້ອງເນາະ. ຖ້າວ່າບໍ່ມີເພິ່ນນີ້ ໂອ້ ທີແລກບໍ່ ສາວໃໝ່ ບໍ່ໄດ້ ບໍ່ໄດ້ເນາະ ຈັກຊິຫາເງິນໃສມາຊື້ອຸປະກອນ ຫຼືວ່າຫາເງິນໃສມາສ້າງ ຫຼືວ່າຈ້າງສ້າງຫັ້ນແຫຼະ ເບິດຫຼາຍເດ້ ອັນນີ້ກໍໄດ້ ຖ້າວ່າບໍ່ມີເພິ່ນນີ້ກໍ ໂອ້ ຄິດໜັກ ບໍ່ຮູ້ວ່າຊິໄດ້ໃຊ້ຫຼືບໍ່ ເຮືອນຄົວໂຕນີ້ກໍໄດ້ ມີຫຍັງນີ້ກໍເປັນຂອງເພິ່ນເບິດ ເກືອບທຸກຢ່າງເນາະ ສາວໃໝ່ເນາະ. ອັນນີ້ນະ ຂອງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ວຍ ສາບນອກສາບໃນ ອັນຫ້ອງຄົວ ຫຼືວ່ານອກບ້ານ ອັນນີ້ກໍເປັນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ຊ່ວຍ. ມື້ກ່ອນກໍ ແອນກໍຖ່າຍຄລິບແລ້ວ ແຕ່ວ່າມັນກໍຍັງບໍ່ທັນແລ້ວເສັດສິ້ນຫັ້ນນະ ເວົ້າງ່າຍກໍ ເຊິ່ງມື້ນີ້ກໍມັນແລ້ວເສັດສິ້ນແລ້ວ ຈັ່ງໃດບ່າວແອນກໍຊິມາຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ. ທ່ານທີໜຶ່ງກໍຄືເປັນທາງແມ່ມິນຕາ ທ່ານທີສອງກໍຈະເປັນພໍ່ຄຳໄຊ ກ່ອນນະເປັນທາງແມ່ເພັດເພິ່ນເນາະ ພີ່ນ້ອງເນາະ. ແຕ່ວ່າກໍບໍ່ເຄີຍລືມຄົນໃດທີ່ຊ່ວຍ ເພິ່ນມີພະຄຸນນຳເຮົາທຸກສິ່ງຢ່າງເນາະ ສາວໃໝ່. ຖ້າວ່າບໍ່ມີເພິ່ນນີ້ເຮົາກໍຊິບໍ່ໄດ້ເນາະ. ບໍ່ວ່າຊິເປັນຜູ້ນ້ອຍຜູ້ຫຼາຍກໍບໍ່ເຄີຍລືມບຸນຄຸນເນາະ. ແລະ ສຳລັບຄລິບນີ້ ຫຼືວ່າຫຼັງຈາກທີ່ບ້ານເສັດສິ້ນນີ້ ກໍຈະມາຂອບຄຸນ ສາມທ່ານ ທັງສາມທ່ານເພິ່ນ ແຕ່ບ່າວແອນຈະຂໍເອີ່ຍຊື່ເພິ່ນ ທັງແມ່ມິນຕາ ທ່ານທີໜຶ່ງ ທ່ານທີສອງນີ້ກໍຈະເປັນພໍ່ຄຳໄຊ ທ່ານທີສາມນີ້ກໍຈະເປັນແມ່ເພັດ ຄົນທີ່ເພິ່ນຊ່ວຍເຫຼືອຫ້ອງນ້ຳແຕ່ແລກໆ ແມ່ເພັດນີ້ເນາະ. ແຕ່ວ່າຄົນທີ່ຊ່ວຍເຫຼືອບ້ານນີ້ຈະເປັນແມ່ມິນຕາກັບພໍ່ຄຳໄຊ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທັງສາມທ່ານ. ປີໃໝ່ນີ້ກໍບໍ່ມີຫຍັງຫຼາຍທີ່ມາຕອບແທນເພິ່ນ ກໍມີແຕ່ມາຂອບບຸນຂອບຄຸນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ອັນຕະລາຍຢ່າມາຜ່ານ ມານຮ້າຍຢ່າມາໃກ້ ຂໍໃຫ້ຄອບຄົວທັງສາມຄອບຄົວ ຫຼືວ່າທັງສາມທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ຖ້າເພິ່ນຊ່ອຍຜູ້ໃດແລ້ວ ກໍຂໍໃຫ້ບຸນກຸສົນໃນສ່ວນນັ້ນກັບຄືນໄປຫາເພິ່ນຮ້ອຍເທົ່າພັນເທົ່າ. ບ່າວແອນກະອວຍພອນບໍ່ເປັນປານໃດ ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳເພິ່ນ ຫຼືວ່າຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ແຫຼະ ເພາະວ່າເຮົາກະເວົ້າກະບໍ່ລ່ຽນບໍ່ໄຫຼປານໃດຫັ້ນແຫຼະ ກະຊິເກີກໆກາກໆແດ່. ນີ້ແຫຼະ ຈະມາຂອບຄຸນເພິ່ນກັນເນາະ ສາວໃໝ່ເນາະ. ໂດຍ. ຕື່ນຕັນໃຈແຮງເດ້ ທັງໆທີ່ແບບວ່າເຮົາກໍບໍ່ແມ່ນຍາດຕິພີ່ນ້ອງເພິ່ນເນາະ ແລ້ວກໍບໍ່ແມ່ນຄົນໃນຄອບຄົວເພິ່ນຫັ້ນນະ ແຕ່ເພິ່ນກໍຍັງມີນ້ຳຈິດນ້ຳໃຈຊ່ອຍເຮົາ ກໍຖືວ່າ ໂອ້ ບຸນກຸສົນຂອງເພິ່ນນີ້ລົ້ນເຫຼືອ ມີນ້ຳໃຈເອື້ອເຟື້ອເຜື່ອແຜ່ຄົນທີ່ດ້ອຍໂອກາດ ຫຼືວ່າຄອບຄົວໃດກໍຕາມທີ່ເພິ່ນຊ່ອຍ ໂອ້ ຖືວ່ານ້ຳຈິດນ້ຳໃຈຂອງເພິ່ນນີ້ ຈັກຊິເອົາມາຫຍັງປຽບເປືອນເນາະ ສາວໃໝ່ເນາະ. ເວົ້າງ່າຍກະບຸນຄຸນເພິ່ນສ່ຳພໍ່ກັບແມ່ເຮົາເນາະ. ພໍ່ແມ່ເຮົາກະຊ່ອຍຄືກັນເນາະ ແຕ່ວ່າອັນນີ້ກະເພິ່ນກະຊ່ອຍນະພີ່ນ້ອງ. ບຸນຄຸນນີ້ກໍ ໂອ້ ບໍ່ເຄີຍລືມ ຢູ່ໃນໃຈ ຄືອັນເຫັນສິ່ງທີ່ເພິ່ນຊ່ອຍເຮົາຕະຫຼອດນະ ເວົ້າງ່າຍກະເນາະ. ຄືເຮົາເປີດປະຕູອອກມາປຶບ ອັນນີ້ເປັນຂອງອັນແມ່ຕ່າງປະເທດ ອັນນີ້ເປັນຂອງພໍ່ຕ່າງປະເທດ ອັນນີ້ເປັນຂອງແມ່ຕ່າງປະເທດ ມັນເຫັນຢູ່ໃນໃຈຕະຫຼອດນະ. ມັນກໍເລີຍຢູ່ໃນຈິດໃນໃຈເຮົາຕະຫຼອດຫັ້ນແຫຼະ ເວົ້າງ່າຍໆກໍໄດ້. ຈັກຊິອະທິບາຍຈັ່ງໃດພີ່ນ້ອງ ແບບວ່າມັນຕື່ນຕັນຫັ້ນນະພີ່ນ້ອງ. ມັນຄິດວ່າ ໂອ້ ເຮົາກໍຄິດວ່າຊາດນີ້ຫາໃນໃສເດ້ ໄດ້ ຊິມີຄົນຊ່ອຍເຮົາບໍ່ຫັ້ນນະ. ບໍ່ໄດ້ເຄີຍຄິດເດ້ ແຕ່ວ່າສຸດທ້າຍມາເພິ່ນກໍຊ່ອຍ ແລ້ວກໍຈົນຊິຂອບໃຈເພິ່ນຈັ່ງໃດຫັ້ນແຫຼະເນາະ. ເວົ້າຈົນບໍ່ເປັນພີ່ນ້ອງເອີຍ. ນີ້ແຫຼະ ກ ກະສຳລັບຄລິບນີ້ກະບ້ານທີ່ພໍ່ກັບແມ່ສ້າງໃຫ້ກະເສັດສິ້ນແລ້ວເດີ. ປີໃໝ່ນີ້ກະບໍ່ມີຫຍັງຫຼາຍ ກະມີແຕ່ຂໍອວຍພອນໃຫ້ທາງເພິ່ນຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ໄປໃສມາໃສກະຕະຫຼອດປອດໄພ ແລະທີ່ສຳຄັນ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ 100 ປີ 1000 ປີ ຂໍໃຫ້ຢ່າເຈັບຢ່າໄຂ້ ຢ່າຍາກຢ່າຈົນ ມີແຕ່ຄວາມສຸກຄວາມຈະເລີນເດີ ທັງສາມທ່ານ. ໄປກ່ອນເດີພີ່ນ້ອງ ບາຍບາຍ.